ສະຫວັດດີຄັບຜົມ ສະຫວັດດີຄັບເນາະ. ມື້ນີ້ກໍຊິມາເຈາະເລິກນະ ແຮງງານລາວຄົນໜຶ່ງເນາະ ທີ່ມາທຳງານໃນປະເທດໄທນີ້ແຫຼະ ນັ້ນກໍຄືບ່າວສົມໝາຍ. ທຸກຄົນຝາກໄປຕິດຕາມຊ່ອງເພິ່ນແດ່ ຊື່ຊ່ອງວ່າຈັ່ງໃດ? ສະບາຍດີ ຊ່ອງຂອງບ່າວສົມໝາຍພາທົວເນາະ. ບ່າວສົມໝາຍພາທົວພາເລາະເນາະ ເພິ່ນຂາເລາະ ທຸກຄົນ ເພິ່ນຂາເລາະ ເລາະໄປເລື້ອຍໆ ເລາະໄປເລື້ອຍໆ ເພິ່ນກໍເລາະໄປເລື້ອຍໆ ບ່າວສົມໝາຍຂາເລາະ. ມື້ນີ້ກໍຄືບ່າວຕົ້ນຢາກມາເຈາະເລິກເນາະທຸກຄົນ ແບບວ່າເພິ່ນເຂົ້າມາທຳງານປະເທດໄທຕັ້ງແຕ່ອາຍຸຈັກປີເນາະ? ອາຍຸຕອນມາ ຕອນມາຕອນແລກນະ ບ່າວສົມໝາຍ ຕອນແລກອາຍຸປະມານ 29 ປີ. ຈະມາຕອນແລກອາຍຸ 29 ປີ. ແມ່ນ. ໂອ້ ສະແດງວ່າເພິ່ນອາຍຸຫຼາຍແລ້ວເພິ່ນຍັງມາເນາະ. ແມ່ນ. ມາ ແຕ່ກີ້ບໍ່ເຄີຍມາ ຄັ້ງແລກເລີຍໄດ້ມາປະເທດໄທ ອາຍຸ 29 ປີ. ມາເຮັດງານຢູ່ໃສຕອນນັ້ນ? ຕອນແລກມາເຮັດງານຢູ່ມິນບູລີ. ເຮັດງານຫຍັງມິນບູລີ? ກໍເຮັດງານກໍ່ສ້າງ. ກໍ່ສ້າງຢູ່ມິນບູລີ. ແມ່ນ. ຕອນນັ້ນອາຍຸ 29 ປີເນາະ. ແມ່ນ. ຄືວ່າມາຕາມຫຼັງບ່າວຕົ້ນຢູ່ຫຼາຍເຕີບເນາະ 29 ປີແລ້ວມາເນາະ. ເງິນເດືອນແພງບໍ່ຕອນນັ້ນ ຕອນຈະມາ ຕອນມາຕອນແລກໆ? ຄ່າແຮງ 200 ກວ່າບາດ. 200 ກວ່າບາດ ເຮັດງານກໍ່ສ້າງ. ແມ່ນ. ປະສົມປູນບໍ່ ຫຼືວ່າຫິ້ວປູນ ຫຼືວ່າ ເຮັດໂຄງຫຼັງຄານີ້? ເຮັດໂຄງຫຼັງຄາ ເຊື່ອມເຫຼັກ. ເຊື່ອມເຫຼັກ. ເປັນຊ່າງບໍ່ ຫຼືວ່າເປັນ ເປັນລູກນ້ອງເຂົາ. ເປັນລູກນ້ອງ. ຕອນແລກຍັງບໍ່ເປັນເຊື່ອມບໍ່ ຕອນມາຕອນແລກ? ບໍ່ເປັນແຫຼະ. ຈັບເຫຼັກຈັບຫຍັງໃຫ້ເພິ່ນຊື່ໆ. ມີແຕ່ຈັບເຫຼັກ ຍື່ນເຫຼັກໃຫ້ເພິ່ນ ຕັດເຫຼັກໃຫ້ເພິ່ນ. ເພິ່ນບໍ່ໃຫ້ຈັບເດ້ຫົວເຊື່ອມນີ້ແຕ່ກີ້. ເພິ່ນຫວງ ເພິ່ນຢ້ານເຮົາເປັນ. ເພິ່ນຢ້ານນັ້ນຕິ ເພິ່ນຢ້ານນັ້ນ ເຮົາມັນເຮັດຜິດພາດຕິ ຫຼືຈັ່ງໃດ? ມັນຄືວ່າ ເພິ່ນຍັງບໍ່ເຊື່ອສີມືເຮົາ ວ່າງ່າຍຊະ. ເພິ່ນຍັງບໍ່ເຊື່ອສີມືເຮົາ ແລ້ວວ່າຄັນເຮົາເປັນແລ້ວ ບັດນີ້ເຮົາຊິໄດ້ຄ່າແຮງຂຶ້ນນະ. ເອົາ ເພິ່ນຢ້ານ ເພິ່ນບໍ່ຢາກໃຫ້ເຮົາໄດ້ຄ່າແຮງເພີ່ມ. ແມ່ນ. ເອົ້າ ຄົນລາວບໍ່ ຄົນໄທ? ຄົນລາວຄືກັນ. ຄົນລາວຄືກັນ. ໂອ້ ບໍ່ໜ້າເດີເນາະ. ກໍດຽວວ່ານາຍຈ້າງ ນາຍຈ້າງກໍຕ້ອງຢາກໃຫ້ລູກນ້ອງກັນ ນາຍຈ້າງ. ແນ່ນອນຢູ່ແລ້ວ. ຄືຄົນລາວດ້ວຍກັນນີ້ຮູ້ຈັກກັນບໍ່? ບ້ານໃກ້ໆກັນພ້ອມ. ບ້ານໃກ້ໆກັນພ້ອມ. ແມ່ນ. ສະແດງວ່າຫວງວິຊາ ແບບວ່າ ຫວງວິຊາ ຢ້ານນ້ອງນີ້ໄດ້ຫຼາຍກວ່າອ້າຍ. ແມ່ນ. ເອີ ຢ້ານໄດ້ວິຊາ. ມາໃໝ່ ເດັກໃໝ່ເນາະ. ເດັກໃໝ່. ທີ່ຈິງແລ້ວຄື ເປັນຫຍັງຄືບໍ່ໃຫ້ໂອກາດເຂົາຫັ້ນນະ? ເຂົາມີຄວາມສາມາດໃຫ້ເຂົາເຮັດແມ່ນບໍ່ລະ? ເອີ ສົມມຸດວ່າເຂົາເຮັດໝ່ອງນີ້ ເຂົາເປັນແລ້ວ ເຂົາດີແລ້ວ ເຂົາຢາກມີຄວາມສາມາດ ຢາກໄປເຮັດໝ່ອງໃໝ່ ກະໃຫ້ໂອກາດເຂົາ. ອັນນີ້ຄືວ່າຢ້ານລື່ນກັນ ວ່າງ່າຍຊະເນາະ ຢ້ານລື່ນກັນ. ແມ່ນ ຢ້ານລື່ນ. ເອີ ແລ້ວເປັນ ຖາມໂທດ ເມື່ອກີ້ນະ ຮອດໄອ້ຕອນໃດເນາະ ເພິ່ນຢ້ານໄດ້ເງິນເດືອນ. ຢ້ານໄດ້ເງິນເດືອນຫຼາຍ. ອໍ ແມ່ນ ຢ້ານໄດ້ເງິນເດືອນຫຼາຍກວ່າເຂົາ. ຢູ່ຫັ້ນຈັກເດືອນ? ຢູ່ຫັ້ນປະມານເກືອບ 7 ເດືອນ 8 ເດືອນ. 7 ເດືອນ. ກໍຍັງບໍ່ໄດ້ເຊື່ອມຄືເກົ່າ? ບໍ່ໄດ້ເຊື່ອມ. ມີຈັບເຫຼັກ ຕັດເຫຼັກໃຫ້ຊື່. ຕັດໃຫ້ຕັດບໍ່ ຕັດນີ້? ຕັດໃຫ້ຕັດ ເຂົາວັດມາແລ້ວເຂົາກໍຂີດມາໃຫ້ ແລ້ວເຂົາກໍຈັ່ງໃຫ້ເຮົາຕັດ. ຖ້າຫາກວ່າບ່າວສົມໝາຍນີ້ເຮັດເປັນ ບ່າວສົມໝາຍກໍອາດຈະໄດ້ຄ່າແຮງ 300 ເນາະ. ແມ່ນ. ສົມມຸດວ່າ ມັນກໍຈະເທົ່າຜູ້ເປັນຫົວໜ້ານີ້. ແມ່ນ. ເພາະຜູ້ເປັນຫົວໜ້ານີ້ຄົນລາວ. ກໍຄືຫົວໜ້າເຮົານີ້ກໍຄືຄົນລາວຄືກັນ ແຕ່ວ່າເຂົາກໍຮັບງານມາຈາກຫົວໜ້າຄົນໄທນະ. ອໍ ບໍ່ ເວົ້າພື້ນວ່າຜູ້ທີ່ພາເຮັດຫັ້ນນະ ກໍຄືຄົນລາວ. ແມ່ນ ຄົນລາວ ແຕ່ວ່າຜູ້ນາຍຈ້າງກໍຄົນໄທວ່າຊັ້ນຊະ. ແມ່ນ. ກໍຄືເພິ່ນຢ້ານລື່ນ. ໂອ້ ເນາະ ແບບວ່າເພິ່ນຢ້ານໄດ້ເຮົາເງິນໄດ້ລື່ນເນາະ. ເອີ ຢູ່ຫັ້ນ 7 ເດືອນ. 7 ເດືອນຢູ່ຫັ້ນນະ. 7 ເດືອນແລ້ວ ບັດນີ້ແຫຼະ ອອກຈາກຫັ້ນແລ້ວໄປເຮັດງານໃສຕໍ່ບາດນີ້? ອອກຈາກຫັ້ນກໍມາເຮັດງານຢູ່ນີ້ ຢູ່ສະໝຸດປາການ. ກໍ່ສ້າງຄືເກົ່າບໍ່? ມາຕອນແລກກໍມາເຮັດກໍ່ສ້າງຄືກັນ. ບັດນີ້ເຮັດກໍ່ສ້າງແລ້ວປຶບ ປະມານເດືອນໜຶ່ງແລ້ວເພິ່ນດຶງເຂົ້າໄປເຮັດໃນໂຮງງານ ຄົນບໍ່ພໍໃນໂຮງງານ ແລ້ວເພິ່ນດຶງເຂົ້າໄປຊ່ອຍ. ຫຼັງຈາກນັ້ນເພິ່ນກໍໃຫ້ເຮັດໃນໂຮງງານເລີຍ ບັດນີ້ມີງານກໍ່ສ້າງເພິ່ນກໍຈັ່ງໃຫ້ມາເຮັດ. ໂອ້ ແລ້ວເຮັດຢູ່ຫັ້ນນະ ບໍ່ໄດ້ອອກເລີຍບໍ່ບັດນີ້? ບໍ່ໄດ້ອອກ. ເອົາ ງານ ຈົນເທົ່າທຸກວັນນີ້? ຈົນເທົ່າທຸກວັນນີ້. ອໍ ຢູ່ມາຈັກປີແລ້ວຢູ່ນີ້? ຢູ່ນີ້ 5 ປີແລ້ວ ຢູ່ໂຮງງານນີ້. ໂອ້ 5 ປີ ສະແດງວ່າຍ້າຍງານແຄ່ຕັ້ງແຕ່ອາຍຸ 29 ມານີ້ ສອງບ່ອນນີ້ເນາະ? ແມ່ນ ສອງບ່ອນ. ຕອນນີ້ບ່າວສົມໝາຍອາຍຸຈັກປີແລ້ວ? ຕອນນີ້ 36. 36 29 ບ່າວສົມໝາຍກໍຊິມາປະມານ 7 ປີເນາະ ເລີ່ມເຂົ້າມາປະເທດໄທຕອນຄັ້ງແລກຫັ້ນນະ. ອໍ ບ່າວສົມໝາຍຕອນນີ້ 36 ປີ. ແມ່ນ. ອໍ ສະແດງວ່າມາປະເທດໄທກຳລັງໄດ້ 7 ປີ. ປະມານນັ້ນ. ກຳລັງໄດ້ 7 ປີ ເພາະວ່າຢູ່ມິນບູລີນີ້ກໍປີໜຶ່ງ ແລ້ວກໍເຮັດງານຢູ່ໂຮງງານນີ້ແຫຼະເນາະ. ຕອນນີ້ກໍບ່າວສົມໝາຍກໍອາຍຸ 36 ລາວເຂົ້າມາຕອນ 39 ຕອນ 29 ເນາະ. ຖືວ່າຢູ່ນີ້ນີ້ຖືວ່າໂອເຄແລ້ວແມ່ນບໍ່? ໂອເຄແລ້ວ ມາເຈີບ່ອນນີ້ໂອເຄເລີຍ. ໂອເຄ ເຖົ້າແກ່ກໍໂອເຄ ເພື່ອນຮ່ວມງານກໍໂອເຄ. ໂອເຄ ຢູ່ໃນນີ້. ຄິດວ່າຊິຢູ່ອີກດົນບໍ່ ບ່າວສະໄໝ? ກະຊິຢູ່ໄປອີກຈະປະມານພຸ້ນແຫຼະ 2-3 ປີພຸ້ນແຫຼະ ຈັກຊິກັບບ້ານບັດນີ້. ໂອ້ ກັບເລີຍບໍ່ ຫຼືວ່າກັບມາອີກ? ກະກັບເມືອເຮັດໄຮ່ເຮັດນາຢູ່ບ້ານ ຄັນບໍ່ໄຫວກະກັບລົງມາໃໝ່ ແບບນີ້ນະ. ໂອ້ ແປວ່າຢາກເມືອໃຊ້ຊີວິດຢູ່ບ້ານລອງເບິ່ງກ່ອນ. ແມ່ນ ຢາກເມືອໃຊ້ຊີວິດຢູ່ບ້ານລອງເບິ່ງ. ບໍ່ຢ້ານບໍ່ ແບບວ່າເມືອເຮັດນາແຫຼະ ເຖົ້າແກ່ ຫຼືວ່າໂຮງງານເຂົາຊິເອົາຄົນໃໝ່? ກັບຄືເພິ່ນບອກເລີຍວ່າ ຖ້າເຮັດງານຢູ່ນີ້ແລ້ວ ກັບໄປຫັ້ນ ຖ້າລົງມາຄືເຂົ້າມາໄດ້ຄືເກົ່າ. ໂອ້ ເພິ່ນຍັງຮັບຄືເກົ່າ ເພິ່ນບອກ. ຢູ່ໃນໂຮງງານນີ້ມີຄົນລາວຈັກຄົນ? ຄົນລາວມີຄົນດຽວ. ມີຄົນດຽວ ນອກນັ້ນເດ? ມີຂະເໝນ ມີກະຫຼ່ຽງ ມີພວກພະມ້າ ໂອ້ ກຳປູເຈຍ ສົມກັນຢູ່ຫັ້ນ ແລ້ວກໍຄົນໄທ. ເຮັດງານກ່ຽວກັບຫຍັງ ບ່າວສະໄໝ? ໂຮງງານ ບອກໄດ້ບໍ່? ເຄື່ອງມືແພດ. ເຄື່ອງມືແພດ ເຄື່ອງມືແພດມັນເປັນແບບໃດ? ສົ່ງຕາມໂຮງບານ. ສົ່ງຕາມໂຮງບານ ສົ່ງຕາມໝູ່ບ້ານ ແມ່ນນີ້ ພວກເປັນເຄື່ອງ ເປັນຕຽງຜູ້ປ່ວຍ ເປັນເຄື່ອງຜະລິດອອກຊີເຈນ. ໂອ້ ແມ່ນ ກໍຄືບ່າວສະໄໝນີ້ໄປເປັນກຳມະກອນໃນຫັ້ນ. ແມ່ນ ແມ່ນ ຍົກຂອງຍົກຫຍັງ ຍົກຂອງຍົກຫຍັງ ໄປສົ່ງຂອງກັບຄົນໄທ ໄປສົ່ງຂອງກັບຄົນໄທ. ເອີ ໄປສົ່ງຂອງຄັ້ງໜຶ່ງໄປຈັກຄົນ? ສອງຄົນ. ສອງຄົນ ໂອ້ ຜູ້ໜຶ່ງຂັບລົດເນາະ ເຖົ້າແກ່ຄົນໄທຂັບລົດ. ແມ່ນ ຫົວໜ້າງານຂັບລົດ. ແມ່ນ ແລ້ວກໍໄປກໍຍົກຊ່ອຍກັນຫັ້ນແຫຼະ. ຍົກຊ່ອຍກັນສອງຄົນ. ບາດນີ້ຢາກໃຫ້ອ້າຍຕົ້ນໄດ້ຖາມເພິ່ນ ໃນການທີ່ໄປເຮັດງານແບບນີ້ເນາະ ໄປບາດນີ້ຈະເຈີໂຮງບານ ຫຼືວ່າສະຖານທີ່ແບບວ່າກ່ຽວກັບອັນນີ້ນະ ກ່ຽວກັບການໃຊ້ຕຽງ ຄືໂຮງບານນະ. ແບບວ່າເຄີຍໄປແບບຈັງຫວັດໃດແດ່ ໄປສົ່ງຕຽງຜູ້ປ່ວຍ? ຊິໄປແບບແຖວຕ່າງຈັງຫວັດ ກໍແຖວໂຄລາດກໍໄປ. ບາງທີກໍເມື່ອເຈີເຂດໄກກໍຮ້ອຍເອັດ. ຮ້ອຍເອັດກໍໄປ. ແມ່ນ ແຖວເຂົາໃຫຍ່ນີ້ກໍໄປສົ່ງ ແຖວຊົນບູລີ. ໄປນີ້ຄ້າງຄືນບໍ່? ຄັນໄປຄ້າງຄືນ. ໄປກັບ. ໄປກັບ ທັນບໍ່? ໄປກັບ ລົດຫຍັງ? ລົດນີ້ແຫຼະ ລົດກະບະເຮົານີ້ແຫຼະ. ໂອ້ ລົດຕູ້ທຶບນີ້. ໂອ້ ໂອ້ ລົດຕູ້ທຶບ. ແມ່ນ ໄປສົ່ງໄປຮ້ອຍເອັດເນາະ. ແບບວ່າຢູ່ໂຮງພະຍາບານປະເທດໄທນີ້ ມີບໍ່ໂຮງພະຍາບານແບບນ້ອຍໆ ຄືບ້ານເຮົາມີບໍ່? ບໍ່ມີເດ້. ມີແຕ່ໃຫຍ່ໆທັງນັ້ນເລີຍ. ມີແຕ່ໃຫຍ່ໆ ຫຼູໆທັງນັ້ນເລີຍ. ຫຼູໆທັງນັ້ນ. ຕ່ຳສຸດນະຈັກຊັ້ນ? ປະມານເກືອບ 30 ຊັ້ນພຸ້ນແຫຼະ ຕ່ຳສຸດນະ. ໄປເຫັນແຕ່ລະໂຮງບານນີ້ ຈົນໄດ້ແຫງນຄໍເບິ່ງຈັ່ງຊີ້ ມັນສູງຫັ້ນນະ. ບາງຄົນວ່າ ໂອ້ຍ ໂຮງບານຢູ່ກຸງເທບກໍສະອາດແລ້ວເນາະ ເຂົາເອົາໂຮງບານຢູ່ກຸງເທບມາເວົ້າຫັ້ນນະ ຄົນລາວບາງຄົນນະ. ຢູ່ຕ່າງຈັງຫວັດກໍສະອາດແບບນີ້ບໍ່? ສະອາດ ຊິມີເຈົ້າໜ້າທີ່ເພິ່ນຮັກສາຄວາມສະອາດຕະຫຼອດ 24 ຊົ່ວໂມງ. ຄືວ່າຕົ້ນເຄີຍໄປຈັງຫວັດອຸບົນເນາະ ໂຮງບານສັບພະສິດ ອຸບົນລາຊະທານີເນາະ ສະອາດຂະໜາດ ໄປສົ່ງຕຽງຜູ້ປ່ວຍເນາະ ໄປທຸກມື້ໄປສົ່ງນະ ມື້ບໍ່ໄດ້ໄປກໍຄືຢູ່ໂຮງງານ. ແມ່ນ ມື້ບໍ່ໄດ້ໄປກໍຄືຢູ່ໂຮງງານ. ກໍຄືຖ້າຫາກວ່າມື້ໃດບໍ່ໄດ້ໄປສົ່ງນີ້ ກໍຄືຢູ່ໂຮງງານນີ້ ເຮັດຫຍັງຢູ່ໂຮງງານ? ກໍຈັດຂອງເຂົ້າສະຕັອກ. ເວລາຂອງມັນຂາດສະຕັອກ ເຮົາກໍຈັດໆໆໃຫ້ມັນເຕັມສະຕັອກ ເວລາລູກຄ້າສັ່ງມາປຶບ ເຮົາຈັ່ງໄດ້ເອົາອອກມາໃຫ້ລູກຄ້າເລີຍ ແບບນີ້ນະ. ບາງທີກໍລູກຄ້າມາຮັບຢູ່ໜ້າຮ້ານ ບາງທີກໍໃຫ້ໄປສົ່ງແບບນີ້ ໃຫ້ໄປສົ່ງຢູ່ບ້ານ ໄປສົ່ງຕາມໂຮງບານ. ຢູ່ນີ້ 5 ປີແລ້ວເນາະ. ໂດຍ. ອັນ ມີບໍ່ວັນຢຸດປະຈຳປີມີບໍ່? ຄືເຮົາບໍ່ໄດ້ຢຸດ ມີແຕ່ແບບວ່າ ເຮົາບໍ່ເຄີຍລາຈັກເທື່ອແບບນີ້ນະ. ມີແຕ່ວ່າ ເອົາ ສົມມຸດວ່າວັນຢຸດປະຈຳປີ ແບບວ່າປີນີ້ ວັນຢຸດປະຈຳປີນີ້ນະ ແບບຢ້ານວ່າມີແບບ ບໍ່ມີ. ບໍ່ມີ. ມີແຕ່ວັນຢຸດແບບວ່າ ວັນຢຸດວັນຂັດຕະລົງຕະເລີດແບບນີ້ເນາະ. ແມ່ນ. ບໍ່ໃຊ່ ຄືນີ້ຄືເພິ່ນນີ້ ບໍ່ແມ່ນປະຈຳປີ ວັນຢຸດປະຈຳອາທິດເພິ່ນນີ້ນະ. ເບິ່ງສະຕັອບກ່ອນດູ. ຂ້ອຍວ່າວັນຢຸດສັບດາ ວັນຢຸດ ຄືແບບບໍ່ມີວັນຢຸດປະຈຳປີເນາະ. ບໍ່ມີ. ມີແຕ່ວັນຂັດຕະລົງຂັດຕະເລີກ ຄືແບບ ແມ່ນ. ຄົນໄທຢຸດມື້ໃດກໍຄືເຈົ້າກໍມີໂອກາດໄດ້ຢຸດເລີຍ. ໂດຍ. ອໍ ແບບ ແລະສິ່ງສຳຄັນຄືເວົ້າແລ້ວ ລາວບໍ່ຈຳເປັນຕ້ອງຢຸດວັນອັນນັ້ນຊະ ເພາະວ່າຢຸດເປັນອາທິດ ອາທິດລະສອງຄັ້ງ ອາທິດລະສອງມື້. ທຳງານ 5 ວັນເອງ. ທຳງານ 5 ວັນເອງ ເນາະ. ແລ້ວມັນຊິມີອັນນັ້ນອີກໄດ໋ ບັດນີ້ວ່າ ຄັນເຮົາບໍ່ຂາດງານ ບໍ່ລາງານນີ້ກໍຊິມີຄ່າຄອມພ້ອມອີກເດ້. ຄ່າຄອມສະສົມໄວ້ຫັ້ນນະ ເງິນສະສົມໃນຄ່າຄອມ. ເຮົາບໍ່ໄດ້ຢຸດງານແບບນີ້ນະ ຄືເຮັດງານບໍ່ເຄີຍຢຸດ ບໍ່ເຄີຍລາແບບນີ້ນະ. ງານເງິນພິເສດ. ເງິນພິເສດ. ແບບນີ້ໂບນັດປະຈຳປີມີບໍ່? ໂບນັດປະຈຳປີກໍມີຢູ່. ໂອ້ ໄດ້ ໄດ້ສ່ຳເງິນເດືອນບໍ່ ຫຼືວ່າຈັ່ງໃດ? ບາງໂຮງງານກໍໄດ້ເທົ່າເງິນເດືອນນະ. ອັນນີ້ໄດ້ໜ້ອຍກວ່າເງິນເດືອນ. ແບບເພິ່ນໃຫ້ເປັນຂວັນກຳລັງໃຈ ປອບໃຈເນາະ. ແມ່ນ ກໍດີນະ ບາງຄົນກໍບໍ່ໄດ້ນະ ບາງຄົນກໍບໍ່ໄດ້ ຄືບ່າວຕົ້ນນີ້ກໍໄດ້ຢູ່ ໂບນັດປະຈຳປີໄດ້ຢູ່. ແຕ່ຖາມວ່າຊິໄດ້ບໍ່ໄດ້ ມັນກໍບໍ່ກ່ຽວເນາະ. ແມ່ນ ເພາະວ່າເພິ່ນກໍຈ້າງເຮົາເປັນລາຍເດືອນຢູ່ແລ້ວ. ແມ່ນໆ ເນາະ ກໍຄືສ່ວນຫຼາຍກໍຄືໄດ້ຫັ້ນແຫຼະ ເວົ້າງ່າຍຊະ ຄືຄົນໄທເພິ່ນກໍເຂົ້າໃຈເລື່ອງນີ້ຢູ່ແລ້ວນະ. ແມ່ນ. ຖ້າຫາກວ່າຢູ່ດົນກໍຕ້ອງໄດ້ນະເນາະ. ນາຍຈ້າງເພິ່ນເຂົ້າໃຈເລື່ອງນີ້ຢູ່ແລ້ວນະ ໂບນັດປະຈຳປີອະ ໄດ້ຢູ່ແລ້ວ. ແມ່ນ. ຖ້າມາເດືອນດຽວກໍສິ້ນປີກໍໄມ່ໄດ້ນະ. ຄືບ່າວຕົ້ນຕອນແລກມາ ຄືບ່າວຕົ້ນຕອນແລກກໍມາ ຕອນແລກກໍໄດ້ຫຼາຍນະ ໄດ້ຫຼາຍຢູ່ນະຕອນນັ້ນ ຕອນນັ້ນຂາຍຂອງດີອະ ເສດຖະກິດດີຢູ່ນະຕອນນັ້ນ. ແຕ່ຕອນນີ້ກໍຄືແບບບໍ່ໄດ້ເທົ່າເກົ່າ ເພາະວ່າເຮົາກໍເຂົ້າໃຈນະວ່າເຖົ້າແກ່ເຮົາກໍຂາຍຂອງກໍບໍ່ດີເນາະ ແຕ່ກ່ອນກໍຄືເອົາໝູລົງມາຂາຍກໍມື້ໜຶ່ງ 30,000 40,000 ນະ ຕອນນີ້ກໍເຫຼືອມື້ລະໝື່ນ ວັນລະໝື່ນນະ. ອໍ ລົງທຶນນະ ແຕ່ກ່ອນກໍ 30,000 40,000 ລູກນ້ອງສອງຄົນ ເພິ່ນກ່ອນເພິ່ນໃຫ້ຫຼາຍ ແຕ່ຕອນນີ້ກໍຄືມັນເຫຼືອໜ້ອຍລົງ ເສດຖະກິດບໍ່ດີ ງ່າຍໆ ເຂົາຕ້ອງເຂົ້າໃຈເພິ່ນ. ແມ່ນ. ເນາະ ຄືບ່າວຕົ້ນນີ້ຢູ່ກັບເພິ່ນນີ້ກໍຫຼາຍປີແລ້ວເນາະ. ແມ່ນໆ 9 ປີບ່າວຕົ້ນຢູ່. ໂອ້ ເນາະ ຄືວ່າ 5 ປີຢູ່ໃນໂຮງງານນີ້ ແບບວ່າຢູ່ນີ້ເລີຍ ບໍ່ໄປໃສເລີຍ? ບໍ່ໄດ້ໄປໃສເລີຍ. ຄັນອອກຈາກນີ້ກໍຊິເມືອບ້ານ? ແມ່ນ ອອກຈາກນີ້ກໍຄືຊິເມືອບ້ານ ເພາະວ່າມັນຢູ່ນີ້ມັນກໍສະບາຍເບິດທຸກຢ່າງນະ. ເຂົ້າກໍຟຣີ ນ້ຳກໍຟຣີ ຫ້ອງຫຍັງກໍຟຣີເບິດຢູ່ນີ້. ບໍ່ໄດ້ເສຍ? ບໍ່ໄດ້ເສຍ. ເຂົ້ານີ້ແບບວ່າກິນແບບໃດ? ເຂົ້ານະເພິ່ນແບບເພິ່ນມີໂຮງອາຫານບໍ່? ມີໂຮງອາຫານ. ເພິ່ນຊິໃຫ້ກິນແຕ່ຕອນທ່ຽງ ແລະເຂົ້ານີ້ເພິ່ນຊິຫຸງໄວ້ເລີຍ ຫຸງເຂົ້າໄວ້ເລີຍ ຕອນເຊົ້າ ຕອນທ່ຽງ ຕອນແລງ. ໂອ້ ອາຫານເດ ບັດນີ້ເພິ່ນເຮັດແບບໃດ? ອາຫານເພິ່ນເຮັດແຕ່ຕອນທ່ຽງ. ຕອນແລງຄືເຮົາ ຖ້າກັບເຂົ້າ ເຫຼືອເຮົາກໍກິນໄດ້ ຖ້າເຮົາບໍ່ເຫຼືອເຮົາເອົາແຕ່ເຂົ້າໄປຊື້ກັບມາ. ແມ່ນໆ. ໂອ້ ຫ້ອງນີ້ກໍຄືຫ້ອງເພິ່ນ? ຫ້ອງເພິ່ນເລີຍ. ເປັນອາພາດເມັນບໍ່ ຫຼືວ່າເປັນແບບ ເປັນຢູ່ໃນໂຮງງານເລີຍ. ໂອ້ ດີເດເນາະ ດີໄດ້ເຂົ້າອະ. ເອົາ ຄືວ່າຍອດນີ້ ເຂົ້າກໍໄດ້ຊື້ນະ ຫ້ອງກໍໄດ້ເຊົ່າ ແຕ່ວ່າສົມໝາຍນະ ຂໍ້ດີຄືໄດ້ວັນຢຸດເນາະ ອາທິດລະ 2 ວັນ ເຂົ້າຟຣີ ນ້ຳຟຣີ ໄຟຟຣີ ທີ່ພັກຟຣີ ຟຣີທຸກຢ່າງ. ຖືວ່າ ແມ່ນ ໂອເຄນະ ຖືວ່າໂອເຄນະທຸກຄົນ ຖືວ່າເຖົ້າແກ່ນີ້ໂອເຄມາກເນາະ. ແມ່ນ ຫ້ອງເດືອນໜຶ່ງຄືຄ່າຫ້ອງກໍສາມສີ່ພັນແລ້ວໄດ໋ ຄ່າຫ້ອງນີ້ໄດ໋. ທັງຄ່ານ້ຳຄ່າໄຟເນາະ. ແມ່ນ ຄືວ່າເງິນເດືອນບ່າວສົມໝາຍກໍ 12,000 ເນາະ ເອົາຕີໃສ່ເລີຍແບບວ່າ ຄ່າຫ້ອງນີ້ກໍຄື 3,000 ເລີຍ. ບໍ່ພໍໃຊ້ເນາະ. ຄັນວ່າ ຄັນມີຄ່າຫ້ອງ ຄ່ານ້ຳ ຄ່າຫຍັງນີ້ກໍຊິເຫຼືອຢູ່ໜ້ອຍໆ. ແມ່ນ ແນ່ນອນຢູ່ແລ້ວ ເງິນສ່ວນນັ້ນກໍຄືວ່າ ຄ່າຫ້ອງມັນກໍເຫຼືອໜ້ອຍອະ ແຕ່ວ່າອັນນີ້ຄືແບບບໍ່ໄດ້ເສຍຄ່າຫ້ອງ ບໍ່ໄດ້ເສຍຄ່ານ້ຳຄ່າໄຟເນາະ ຄືຖ້າວ່າເຮົາຢາກປະຢັດເຂົ້າເນາະ ໂຮງງານເຮັດຫຍັງໃຫ້ເຮົາກິນ ເຮົາກໍກິນຢູ່ຫັ້ນເລີຍ. ແມ່ນ. ເຮົາບໍ່ຕ້ອງໄປຊື້ທາງອື່ນ ຖ້າເຮົາປະຢັດນະ ດີເນາະ. ຖືວ່າເງິນເດືອນບ່າວສົມໝາຍນີ້ກໍຖືວ່າຫຼາຍເດ້ ຫຼາຍ. ກໍ 12,000 ກໍ 12,000 ກໍທຽບໃສ່ຄ່າຫ້ອງອີກ ຄ່າຫ້ອງກໍ 3,000 ກໍ 15,000 ເອົາ ຄ່າກິນນີ້ເດ້ ເດືອນ 3,000 ຢູ່ບໍ່ ຄ່າກິນ ຖ້າກິນເອງອະ 3,000 18,000 ປະມານ 18,000 ເນາະ ປະມານ 18,000 ເດືອນລະ. ແຕ່ວ່າກໍຖືວ່ານາຍຈ້າງເພິ່ນກໍ ໂອເຄອະເນາະ. ໂອເຄເນາະ ໂອເຄ ເພາະວ່າມັນຢຸດອີກເດ້ ກໍຄືໄອ້ຕົ້ນນະ ຢຸດກໍບໍ່ໄດ້ເງິນນະ ໄອ້ຕົ້ນໄດ້ເດືອນລະ 11,000 ບໍ່? ປະມານນັ້ນ. ໄດ້ ບາດຕົ້ນໄດ້ເໝືອນ 11,000 ບາດຢຸດກໍບໍ່ໄດ້ອີກ. ແຕ່ວ່າເພິ່ນ 4 ວັນ ແມ່ນບໍ່? 8 ວັນ ເດືອນ 8 ວັນ. ໂອ້ ເດືອນ 8 ວັນ. 8 ວັນເນາະ ໂອ້ ເຍອະມາກໆເນາະ. ຖືວ່າຖ້າວ່າທຳງານກໍໄດ້ຫຼາຍພັນນະ. ແມ່ນ. 8 ວັນນັ້ນນະ. 8 ວັນ ຖ້າວັນລະ 500 ກໍ 4,000 ນະ 4,000 ນະ ວັນລະ 500 8 ວັນ. ຖືວ່າໂອເຄນະ ໂອເຄເນາະ ຖ້າວ່າຜູ້ໃດແບບມີງານດີຄືບ່າວສົມໝາຍ ແລ້ວກໍຮັກສາໄວ້ດີໆ ທຸກຄົນ ຮັກສາໄວ້ດີໆເນາະ ເພາະວ່າງານດີໆ ເຖົ້າແກ່ດີໆ ມັນກໍ ເພື່ອຊິຫາໄດ້ມັນກໍບໍ່ທຳມະດາເດ້ເນາະ. ເພື່ອຊິເຂົ້າໃຈກັນເນາະ. ເພື່ອຊິເຂົ້າໃຈກັນ ເຈົ້ານາຍກັບລູກນ້ອງຫັ້ນນະ ຄືບ່າວຕົ້ນນີ້ແຫຼະເນາະ ບ່າວຕົ້ນມີເຖົ້າແກ່ດີ ບ່າວຕົ້ນກໍຢູ່ຮອດ 8 9 ປີແບບນີ້ແຫຼະເນາະ. ຄັນອອກຈາກນີ້ກໍຄືວ່າເມືອບ້ານ ຫາລ້ຽງງົວລ້ຽງຄວາຍຢູ່ບ້ານ ບ່າວຕົ້ນກໍຄືກັນ. ບ່າວຕົ້ນກັບບ່າວຍອດກໍໜ້າຈະໄປທຳທຸລະກິດນຳກັນຢູ່ລາວພຸ້ນແຫຼະ. ຈັກທຸລະກິດອີ່ຫຍັງແດ່ ທຸລະກິດມືດ. ທຸລະກິດມືດ. ເຜົາຖ່ານ. ເຜົາຖ່ານກໍບໍ່ມີໄມ້ແລ້ວເດ້. ບໍ່ຮູ້ວ່າເມືອບ້ານມັນກໍຕ້ອງມີແນວເຮັດຢູ່ແລ້ວ ເພາະວ່າເຮົາມາຢູ່ໃນປະເທດໄທນີ້ ຄວາມຄິດຂອງເຮົາມັນກໍພັດທະນາເດ້. ເຮົາກໍອາດຈະບໍ່ຄິດຄືຊາວບ້ານຊາວເມືອງເຂົາເນາະ. ຄວາມຄິດຂອງເຮົາພັດທະນາຢູ່ແລ້ວ ເຮົາເມືອເຮົາກໍຢູ່ໄດ້ ເຮົາເມືອຢູ່ບ້ານເຮົາຫັ້ນນະ. ໜ້າຈະບໍ່ອົດຕາຍດອກເນາະ. ແຕ່ວ່າບໍ່ໄດ້ແມ່ນຕອນນີ້. ອໍ ຕອນນີ້ເຮົາຍັງບໍ່ພ້ອມເນາະ. ແມ່ນ ຄືຄົນເຮົານະ ຖ້າເຮົາຂະຫຍັນນະ ຢູ່ໃສກໍໄດ້ນະ ຢູ່ໃສກໍໄດ້. ຢູ່ໃສກໍໄດ້ ຢູ່ບ້ານເຮົາກໍພໍໄດ້ກິນຢູ່ ແຕ່ວ່າຕອນນີ້ຄືວ່າຫາທຶນຫາຮອນກ່ອນ ແບບເຮົາມີເຫື່ອມີແຮງ ເຮົາກໍສ້າງອະນາຄົດຢູ່ໃນປະເທດໄທກ່ອນ. ແມ່ນ ແມ່ນ. ມື້ໜຶ່ງເຮົາແກ່ຊະລາແລ້ວ ເຮົາກໍເມືອຢູ່ບ້ານເຮົາ ເອົາແບບວ່າ ເອົາບົດຮຽນ ຫຼືວ່າເອົາປະສົບການຈາກປະເທດໄທເມືອພັດທະນາຊີວິດການເປັນຢູ່ ຫຼືວ່າບ້ານເກີດເມືອງນອນຂອງເຮົາເນາະ. ແມ່ນ. ເອົ້າ ສຳລັບຄລິບນີ້ກໍຢາກມາຖາມບ່າວສົມໝາຍເນາະ ມາຖາມປະຫວັດເພິ່ນມາປະເທດໄທເນາະ ຄັ້ງແລກກໍເຮັດງານກໍ່ສ້າງ ເຮັດງານກໍ່ສ້າງກໍຄືແບບວ່າຕັດເຫຼັກ ຍື່ນເຫຼັກ ເນາະ ບໍ່ມີໂອກາດໄດ້ເຊື່ອມ ບໍ່ມີໂອກາດໄດ້ເຊື່ອມ ເພາະວ່າ ເຂົາຢ້ານຄ່າແຮງຫຼາຍ ເພາະວ່າຫົວໜ້າງານຄົນລາວຢ້ານບ່າວສົມໝາຍໄດ້ເງິນເທົ່າກັບເພິ່ນເນາະ ບໍ່ຢາກໃຫ້ຄົນອື່ນເປັນ ວ່າງ່າຍຊະ ຫວງວິຊາ ຫວງວິຊາ ຫວງວິຊາ. ແຕ່ຄົນເຮົານີ້ແຫຼະທຸກຄົນ ແບບວ່າຢູ່ໃນຄວາມພະຍາຍາມເນາະ ມື້ໜຶ່ງກະເຈີງານດີໆ ຄືໂຮງງານບ່າວສົມໝາຍເຮັດ ກະຢູ່ມາ 5 ປີລະ ເຂົ້າຟຣີ ນ້ຳຟຣີ ຫ້ອງຟຣີ ຢຸດອີກເດືອນລະ 8 ວັນ ສຸດຍອດອີ່ຫຼີເນາະ. ນີ້ ບ່າວຍອດຊິຕັ້ງຫົວຂໍ້ໃຫ້ພີ່ນ້ອງເຂົ້າມາເບິ່ງເລີຍມື້ນີ້ ຄືໜຸ່ມລາວທຳງານໃນປະເທດໄທ ເງິນເດືອນ 12,000 ນ້ຳຟຣີ ຫ້ອງຟຣີເນາະ ເຂົ້າຟຣີ ວັນຢຸດ 8 ວັນ 8 ວັນເດືອນໜຶ່ງ. ໂອ້ຍ ພີ່ນ້ອງ ຄືເດືອນນີ້ແມ່ນເລີຍແລ້ວ 8 ວັນເດືອນນີ້ ເພາະວ່າມີວັນສຳຄັນເດ້ ວັນນີ້ເນາະ ມີວັນສຳຄັນເດ້ ວັນພຸ່ງນີ້ເນາະ ເອີ ມີວັນສຳຄັນ. ອໍ ກໍຄືແບບວ່າ ຄືວ່າຖ້າບໍ່ມີວັນສຳຄັນ ຄືບ່າວສົມໝາຍຢູ່ 8 ວັນຕໍ່ເດືອນ. ອັນນີ້ຄືມີວັນສຳຄັນ ຄືປະເທດໄທ ຢ່າລືມນະ ວັນສຳຄັນນີ້ຫຼາຍນະ. ແຕ່ຖ້າຫາກວ່າມີວັນບໍ່ໄດ້ຢຸດບໍ່? ແຕ່ວັນເສົາວັນອາທິດມີບໍ່ໄດ້ຢຸດບໍ່? ວ່າທຳໄມ? ຢຸດ ຕ້ອງຢຸດເນາະ ວັນເສົາວັນອາທິດ. ແມ່ນ. ອໍ ແລ້ວນີ້ກໍຄືຂໍ້ມູນຄ່າວ ໆ ຖ້າເຮົາບໍ່ຢາກຢຸດ ກໍເຮົາກໍລໍສົ່ງຂອງ ແບບສົ່ງຂອງເວລາລູກຄ້າສັ່ງວັນຢຸດແບບນີ້ນະ. ກໍໄປສົ່ງ ກໍມີຄືກັນນັ້ນກໍໄດ້. ແຕ່ວ່າສ່ວນຫຼາຍກໍຄືຢຸດເນາະ. ແມ່ນ ສ່ວນຫຼາຍກໍຄືຢຸດ. ນີ້ກໍຄືແບບຂໍ້ມູນຄ່າວໆເນາະທຸກຄົນ ທີ່ແຮງງານລາວຢູ່ໃນປະເທດໄທກໍຫຼາຍໆຄົນເນາະ ຫຼາຍໆພໍ່ພັນແມ່ເນາະ ຫຼາຍລ້ານ. ແມ່ນ ແມ່ນ. ເປັນແສນເປັນລ້ານທີ່ຄົນລາວທີ່ມາອາໄສໃນປະເທດໄທນະ ມາອາໄສເພິ່ງບຸນບາລະມີຂອງປະເທດໄທເນາະ ສ້າງເນື້ອສ້າງໂຕ ລວມທັງບ່າວຕົ້ນ ບ່າວຍອດ ບ່າວສົມໝາຍ ນັ່ງໂຄໂລເຄເລແຖວນີ້ກັນເນາະທຸກຄົນ ລ້ວນແລ້ວແຕ່ແບບວ່າມາອາໄສບາລະມີຂອງປະເທດໄທເນາະ. ສຳລັບຄລິບນີ້ເນາະທຸກຄົນ ພວກເຮົາສາມຄົນກໍຊິໄດ້ອຳລາພາຈາກພີ່ຈາກນ້ອງໄປແລ້ວເນາະ. ຂອບບຸນຂອບຄຸນ FC ໄທທຸກໆຄົນເນາະ ຖ້າບໍ່ມີປະເທດໄທນະ ຖ້າບໍ່ມີຄົນໄທ ພວກເຮົາກໍບໍ່ໄດ້ມາເຈີກັນແບບນີ້. ແມ່ນໆ. ບໍ່ໄດ້ມີຊີວິດທີ່ດີແບບນີ້. ແມ່ນ. ເນາະ. ແມ່ນ. ຄືບ່າວຕົ້ນກໍບໍ່ເຄີຍລືມນະ ທຸກສິ່ງທຸກຢ່າງບ່າວຕົ້ນຊິມອບເຄຣດິດໃຫ້ປະເທດໄທ ບໍ່ວ່າແຕ່ມີລູກບໍ່ ມີເມຍບໍ່ ມີເງິນເກັບບໍ່ ຫຼືມີນັ້ນມີນີ້ເນາະ ລວມກະທັ່ງວ່າມີຊີວິດທີ່ອ້ວນແບບນີ້ນະ ກໍເພາະປະເທດໄທ. ຖ້າວ່າຢູ່ບ້ານເຈົ້າຂອງກໍຊິ ສະພາບກໍຊິບໍ່ເປັນແບບນີ້ແຫຼະ. ອາດຈະດຳ ຊິບໍ່ເປັນແບບນີ້ນະ ສະພາບຄືຢູ່ບ້ານເຮົາກໍຕ້ອງແບບວ່າເຜົາຖ່ານ ຫາຟືນ ຫາໜໍ່ໄມ້ ກໍຜິວພັນກໍຊິ ເນາະ ແຫຼດຳ ໝົດເນາະ ດຳນ້ຳເນາະ. ແມ່ນ ມັນຕ່າງກັນ ມັນຕ່າງກັນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ພວກເຮົາສາມຄົນກໍຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ. ສະຫວັດດີຄັບ.